ຜົມຊື່ຜົມງາມບໍ່ຢາກເອົາ ຢາກເອົາຜົມລ່ອນ ມັນກະງຶດຄືກັນເດ້ເນາະ. ເບິ່ງ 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 ປິ່ນໜ້າ. ໂອ້ຍ ມັກບໍ່ແບບນີ້? ມັກ. ວິລີກູດບໍ່ແບບນີ້? ວິລີກູດ. ໂອ້ ຫຍັງນີ້? ລ່ອນຄືກັນ. ແມ່ນ. ລ່ອນຜົມໃຫ້ມັນກູດບໍ່? ແມ່ນ. ຜູ້ສາວແຖວນີ້ເຂົາມັກຜົມກູດເດີ. ໂອ້ຍເນາະ ເບິ່ງ ຢ້ານແຕ່ບໍ່ງາມ. ທາງນີ້ກຳລັງທາກາແປງຄືນເນາະ ມາຮອດແລ້ວ ເພາະວ່າຕອນມາແຕ່ເຮືອນນະ ແຕ່ງໂຕງາມແລ້ວ ພໍຂີ່ລົດແລ້ວກະລົມພັດເອົາໄປເບິດເນາະ ຄວາມງາມລອຍໄປຕາມອາກາດແລ້ວ. ເຕັມບ້ານໃຫ້ແມ່ຫຼານເຕັມເມືອງເດີ ຮັກແພງໄປໄປດົນໆ ມີຫຍັງກະຄ່ອຍເວົ້າຄ່ອຍຈາກັນເດີ. ເດີໆ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ, ມື້ນີ້ກໍມາພໍ້ກັບຊ່ອງຢູທູບບ່າວໄທບ້ານນອກຄືເກົ່າເດີພີ່ນ້ອງ. ມື້ນີ້ໄທບ້ານນອກຈະພາພີ່ພານ້ອງທຸກຄົນໄປງານແຕ່ງງານດອງຊົນເຜົ່າບຣູເນາະ, ເພາະວ່າມື້ນີ້ໄທບ້ານນອກມີບັດເຊີນເນາະ ເຂົາສົ່ງມາໃຫ້ເນາະ. ມື້ນີ້ໄທບ້ານນອກກະມາກັບສາວຕີເນາະພີ່ນ້ອງ. ງານດອງເຮົາຊິໄປມື້ນີ້ແມ່ນພຸ້ນ ຢູ່ທາງໜ້າພຸ້ນລະ ໄກເລີຍເນາະ. ດຽວໄປຖາມສາວຕີນຳກັນວ່າງານດອງມື້ນີ້ແມ່ນຢູ່ບ້ານໃດເນາະ. ມາກັນສອງຄົນເນາະມື້ນີ້ເນາະ. ສະບາຍດີ. ສະບາຍດີ. ມື້ນີ້ຊິໄປງານດອງໃສມື້ນີ້? ງານດອງຢູ່ບ້ານກະຫານ. ບ້ານກະຫານ. ໄກເຕີບບໍ່? ໄກແຫຼະ. ໂອ້ ເບິ່ງດູ ເບິ່ງດູການແຕ່ງໂຕໄປງານດອງນະ. ໂອ້ຍເນາະ ເບິ່ງດູ ເຮັດຄືຄົນເກັບກະຕຸກກາງທາງນີ້ເນາະ ເອົາໄປຂາຍ ຄືຢູ່ແບບນີ້ ບໍ່ເໝາະກັບການໄປງານດອງດອກເນາະ. ໂອ້ຍ ບໍ່ຍອມໃຫ້ຂ້ອຍໄປຄົນດຽວເນາະ ຕ້ອງເພິ່ນໄປນຳ. ໄປ ຈັ່ງໃດກະໄປນຳກັນມື້ນີ້ເນາະ. ເພິ່ນກະແຕ່ງໂຕ ແຕ່ງໜ້າແຕ່ງຕາແລ້ວພີ່ນ້ອງເນາະ ເຮັດຄືຄົນແບບເກັບກະຕຸກມາຂາຍນີ້ແຫຼະເນາະ. ສຳລັບໄທບ້ານນອກກະບໍ່ຄ່ອຍໄດ້ໃສ່ຊຸດແບບໄປງານດອງດອກ ເພາະວ່າບໍ່ຄ່ອຍໄດ້ໄປພີ່ນ້ອງ. ອັນນີ້ຄືເປັນງານແລກເນາະ ທີ່ເພິ່ນສົ່ງບັດເຊີນມາໃຫ້ເນາະ ແລ້ວກະບໍ່ຄ່ອຍໄດ້ມີຊຸດແບບເຈົ້າບ່າວໃສ່ແບບໄປງານດອງນັ້ນນີ້ເນາະ ແບບບ້ານໆນະພີ່ນ້ອງ. ບໍ່ຄ່ອຍໄດ້ອອກງານດອງບັດເຊີນປານໃດດອກ ສ່ວນຫຼາຍຈະເປັນງານດອງຊົນນະບົດເນາະ ໄທບ້ານນອກໄດ້ໄປ. ໄປ ຈັ່ງໃດເຮົາກະໄປນຳກັນມື້ນີ້ ລຸຍໄປນຳກັນວ່າງານດອງມື້ນີ້ຊິເປັນຈັ່ງໃດແດ່ ຊິມ່ວນບໍ່ ຫຼືວ່າຊິມັນ ຫຼືຊິຍາວເນາະ. ຊິໃຫ້ສາວຕີອອກລຳວົງມື້ນີ້ ໄປບໍ່? ເວົ້າຈັ່ງໃດວ່າຄົນເກັບກະຕຸກງາມສະໄຕ. ເວີຍ ໄປພີ່ນ້ອງ ອອກເດີນທາງໄປນຳກັນ. ຂ້ອຍຊິພາສາວຕີຊິງເລີຍເນາະວັນນີ້ ເຮັດໃຫ້ຊົງຜົມຕົກເບິດເລີຍ. ຫົນທາງທີ່ເຮົາຊິໄປມື້ນີ້ກະຫ່າງໄກຈາກໝູ່ບ້ານໄທບ້ານນອກກະປະມານຢູ່ 20 ປາຍຫຼັກນີ້ເນາະ 20 ປາຍກິໂລນີ້ລະເນາະ ງານດອງມື້ນີ້. ແລະຕອນນີ້ກະເວລາ 8 ໂມງເນາະ ແລະເຂົາເຈົ້າເລີ່ມເຂົ້າງານແມ່ນ 10 ໂມງ ຫຼືວ່າ 11 ໂມງປະມານນີ້ລະເນາະ. ກະເລີຍຕ້ອງມາແຕ່ເຊົ້າ ເຮົາກະຄ່ອຍເດີນທາງໄປເນາະ. ມື້ນີ້ກະປະລູກເຕົ້າເນາະ ເຕົ້າກະລູກກະປະຢູ່ເຮືອນໝົດລະເນາະ. ທັນຍາກະໄຫ້ຢາກໄປນຳ ຖ້າເອົາມານີ້ ໂອ້ຍ ໄປບໍ່ໄດ້ເລີຍ ກິນເຂົ້າ ໄຫ້ຕະຫຼອດ ກິນເຂົ້າກະບໍ່ໄດ້ ກະເລີຍເອົາໄວ້ໃຫ້ນ້ອງສາວເອົາເນາະ. ມື້ນີ້ໄປດອງ ມື້ອື່ນໄປຖາກໄຮ່ ມື້ອື່ນ. ฉันหิวใจของเธอได้ไหม ໄທບ້ານນອກໄດ້ມາງານດອງມື້ນີ້ເນາະ ແລ້ວກະເອົາຂອງຝາກຂອງສາວຈ້າວເນາະ ກະໄດ້ພໍ້ນ້ອງໆເພິ່ນເນາະ ເພິ່ນມາຮັບເຄື່ອງ. ຕອນນີ້ກະຄືເຄື່ອງ FC ຂອງເພິ່ນຝາກມາເນາະ ກະເລີຍໄທບ້ານນອກເອົາມາໃຫ້ເພິ່ນເລີຍຕອນນີ້ເນາະ. ເພິ່ນກະອອກມາແຕ່ບາດ ອອກມາຮັບແຕ່ເຊົ້າ ເພິ່ນວ່າຖ້າເຈົ້າບໍ່ເຫັນຈັກເທື່ອເນາະ. ດຽວມາທັກທາຍກັບນ້ອງກ່ອນ. ເຈົ້າ ເປັນຈັ່ງໃດ ບໍ່ໄດ້ພໍ້ກັນດົນເນາະ ສະບາຍດີບໍ່? ສະບາຍດີ. ງາມໆຄືເກົ່າເນາະ. ສະບາຍດີເດີສາມສາວ. ເອົານີ້ແລ້ວ ສະບາຍດີສາວຫວາດຄົນສວຍ. ສະບາຍດີ. ໂຕ ເປັນຫຍັງມື້ນີ້ຄືໂສມແທ້ວະ? ໃຜຂັບລົດ? ສາວຫວາດ. ສາວຫວາດ ເຈົ້າຂັບເປັນບໍ່? ບໍ່ເປັນ. ບໍ່ເປັນເນາະ. ໂຕ ບໍ່ໄດ້ພໍ້ກັນດົນ. ເຮັດຫຍັງຊ່ວງນີ້? ໄປຖາກໄຮ່. ຖາກໄຮ່ ແລ້ວແລ້ວບໍ່? ຍັງ. ຍັງບໍ່ແລ້ວ. ໂດຍ. ໂອ້ ດຽວຊິໃຫ້ບ່າວໂກຍໄປຊ່ອຍເດີ. ເອົາແຮງກັນບໍ່ຖາກໄຮ່? ໂດຍ. ໂອ້ ເອົາແຮງກັບໃຜແດ່ ສາມຄົນນີ້? ບໍ່. ຄົນໃນບ້ານເຈົ້າ. ອໍ ມາເອົາເຄື່ອງ FC ຂອງເຈົ້າຝາກມານີ້. ເຈົ້າຍົກເອົາເອງ ຂ້ອຍບໍ່ຍົກໃຫ້ເດ້. ຂອບໃຈຫຼາຍໆ ຫຼາຍເດີ FC ທີ່ຝາກເຄື່ອງມາໃຫ້ເນາະ. ທີ່ຝາກເຄື່ອງມາໃຫ້ເນາະ. ໂອ້ ຂອບໃຈ ຂອບໃຈແທນສາວເຈົ້າເພິ່ນເດີ. ເພິ່ນໃຫ້ຄ່ານ້ຳມັນຢູ່ບໍ່? ເພິ່ນວ່າ ເພິ່ນໃຫ້ບໍ່? ໃຫ້. ໂອເຄ ໂອເຄ. ຕອນນີ້ກະ FC ກະຝາກເພິ່ນເງິນຄ່ານ້ຳມັນທີ່ເພິ່ນອອກມາຮັບເຄື່ອງເນາະ. ໂອນເງິນໄປທາງຢູ່ໃນຕະຫຼາດ ແລະເພິ່ນບອກວ່າບໍ່ຈັກວ່າເອົາເງິນຢູ່ໃສເນາະ ເພາະວ່າໄທບ້ານນອກໂອນໃຫ້ແລ້ວ ເພິ່ນວ່າບໍ່ຈັກ ບໍ່ຈັກໝ່ອງເອົາ ຈັກເພິ່ນເອົາແນວໃດເນາະ. ຖອນເງິນໃຫ້ເພິ່ນ ເພິ່ນກະຖອນເງິນບໍ່ເປັນ. ບັດນີ້ກະຊິພານ້ອງໆເພິ່ນໄປຖອນເງິນບັດນີ້. ຂີ່ໄດ້ບໍ່ບັດນີ້ ອັດສາມນະ? ໂອ້ຍເນາະ ໃຫ້ໄປຖອນເງິນກະບໍ່ເປັນເພິ່ນວ່າ ຕ້ອງມາຖອນໃຫ້ເພິ່ນອີກ. ເອົ້າ ອັນນີ້ກະເງິນເພິ່ນຝາກມາ FC ເຈົ້ານັ້ນລະ. ຊິກັບແລ້ວບໍ່ນີ້ ຫຼືວ່າຊິໄປໃສຕໍ່ນີ້? ເມືອເລີຍບໍ່? ກັບເລີຍ. ເອົາ ບາຍບາຍ ດຽວມື້ໜ້າໄປເຮັດຄລິບນຳແດ່ເດີ. ບາຍບາຍ ດຽວພໍ້ກັນໃໝ່. ບາຍບາຍ ສາມສາວ ບາຍບາຍເດີ. ໂອ້ຍເນາະ ນ້ອງກູ. ໂດຍ ຂອບໃຈ. ໄປຖອນເງິນກະບໍ່ເປັນເນາະ ຕ້ອງໄດ້ຖອນໃຫ້ເຂົາເນາະ. ຕອນນີ້ກະມອບເງິນໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວ. ໄທບ້ານນອກກະຊິໄດ້ເດີນທາງກັບສາວຕີໄປງານດອງຕໍ່ເນາະ. ເອົາ ທຸກຄົນ ຕອນນີ້ໄທບ້ານນອກກະໄດ້ພາສາວຕີເນາະ ເພິ່ນວ່າຊິໄປລີດຜົມ ຫຼືວ່າສະຜົມນີ້ແຫຼະເນາະ. ເພິ່ນວ່າເຂົ້າຮ້ານແປັບໜຶ່ງ ເພິ່ນວ່າເສີມຄວາມສວຍແປັບໜຶ່ງ ເພິ່ນວ່າ. ໂອ້ຍເນາະ ຊິໄດ້ໄປຢູ່ບໍ່ງານດອງມື້ນີ້ເນາະ. ດຽວໄທບ້ານນອກຈະພາທຸກຄົນມາເບິ່ງສາວໆໃນຮ້ານຫວຽດເນາະ ກຳລັງເສີມສວຍ ຕົບແຕ່ງຄວາມງາມ. ມາ ພີ່ນ້ອງມາເບິ່ງນຳກັນ. ອ້າວ ໄດ້ພໍ້ຄົນງາມເສີຍ. ສະບາຍດີ. ສະບາຍດີ. ຊິໄປໃສນີ້? ໄປດອງ. ໄປດອງຄືກັນບໍ່? ປາດໂທ້ ໄດ້ພໍ້ນາງເອກຄົນງາມອີກເນາະ. ທັງອັນນີ້ກັບຜູ້ສາວນີ້ ຜູ້ສາວນີ້ບໍ່ປົດໜ້າ ບໍ່ໃສ່ແມສຕະຫຼອດ ບໍ່ໄດ້ເຫັນໜ້າເຫັນຕາເລີຍເນາະ. ໂອ້ ອັນນີ້ກັບຜູ້ສາວຄືກັນບໍ່ນີ້? ຜູ້ສາວມີຜົວແລ້ວເນາະ. ເອີຍ ຜົວຕິດນຳ. ຜົວຕິດນຳບໍ່? ໂສດຕອນຜົວບໍ່ຢູ່. ເອີຍ ບໍ່ແມ່ນເນາະ. ລາຄາເທົ່າໃດເຮັດແບບນີ້? ບໍ່ ລາຄາເທົ່າໃດເຮັດແບບນີ້? 150,000. 150,000. ໂອ້ ງາມໆເລີຍນະ. ເງິນ ບໍ່ໄດ້ເຮັດຫຍັງ ໄປສົ່ງໝູ່ຊື່ໆ. ຊິໄປດອງຄືກັນ? ອໍ ຄືດຽວ. ຜົວເຈົ້າໄປໃສ? ຜົວຂ້ອຍບໍ? ໄປຊ່ອຍງານດອງແລ້ວ. ໄປຊ່ອຍງານດອງ. ຜົວເຈົ້າກໍໄປພຸ້ນແລ້ວ. ເອີ ຈັກໜ້ອຍລາວມາຮັບອີກ. ຈັກໜ້ອຍລາວມາຮັບອີກ. ເຮົາຢາກງາມເດ້. ໂອ້ຍເນາະ ຜົມຊື່ຜົມງາມບໍ່ຢາກເອົາ ຢາກເອົາຜົມລ່ອນ. ມັນກະງຶດຄືກັນເດ້ເນາະ. ມັກຜົມກູດອີກ. ພາເພິ່ນມາເສີມຄວາມງາມຈັກໜ່ອຍ ເພິ່ນວ່າເຮັດແບບນີ້ລະງາມ ເພິ່ນຮູ້ສຶກວ່າງາມ ຖ້າເຮັດແບບນີ້ນະ. ວິທີເພິ່ນເຮັດເນາະ ໂອ້ຍ ຄັກໆໆ ງາມເລີຍເນາະ. ເຮັດຜົມລ່ອນແບບນີ້ຄືຄົນຫວຽດເລີຍເນາະ. ຮຽບຮ້ອຍບໍ່ບັດນີ້? ຮຽບຮ້ອຍເນາະ. ໂອ້ ເບິ່ງດູ ເບິ່ງ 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 ປິ່ນໜ້າ. ໂອ້ຍ ມັກບໍ່ແບບນີ້? ມັກ. ວິລິກູດບໍ່ແບບນີ້? ວິລິກູດ. ໂອ້ຍ ປິ່ນຫຼັງດູບາດໜຶ່ງ. ໂຕ ແບບນີ້ນະບໍ່ໜ້າໄປນຳກັນເລີຍເນາະ. ເປັນຫຍັງນີ້? ລ່ອນຄືກັນ. ແມ່ນ. ລ່ອນຜົມໃຫ້ມັນກູດບໍ່? ຜູ້ສາວແຖວນີ້ເຂົາມັກຜົມກູດເດີ. ຄືມັກຜົມລ່ອນ ມັກຜົມກູດປະມານນີ້ແຫຼະ. ຊິໄດ້ໄປບໍ່ມື້ນີ້? ໄປ. ໄປບໍ່? ລູກຄ້າເຂົ້າຮ້ານຫຼາຍເນາະ. ລູກຄ້າໃນຮ້ານເພິ່ນ ໂອ້ ລູກຄ້າເຂົ້າດີແທ້. ຮຽບຮ້ອຍແລ້ວວັນນີ້ເພິ່ນວ່າ ງາມແລ້ວເພິ່ນວ່ານະ. ສຳລັບຂ້ອຍນີ້ຈັກຈັ່ງໃດເນາະ ຜູ້ຍິງຜົມກູດຊິຄືບໍ່ເນາະ? ຜົມຊື່ບໍ່ມັກເນາະ. ດົນໆເທື່ອ. ເອີ ດົນໆເທື່ອ. ມື້ນີ້ໄປດອງ ມື້ອື່ນໄປຖາກໄຮ່ເນາະ. ແມ່ນແຫຼະ. ໂອເຄ ໄປທຸກຄົນ ດຽວເຮົາເດີນທາງໄປນຳກັນເນາະ. ປິດກ້ອງ ປິດ. ເລີຍ. ປາດໂທ້ ບັນຍາກາດມື້ນີ້ພີ່ນ້ອງ ມາແຕ່ເຊົ້າ ບັນຍາກາດເຢັນໆ ໃກ້ຊິຮອດງານດອງແລ້ວ ບັນຍາກາດຮ້ອນໆ ພີ່ນ້ອງເອີຍ. ບາດນີ້ຮ້ອນຄັກຮ້ອນແນ່ເນາະ ໃກ້ຊິຮອດບຸນສົງການແລ້ວເດີພີ່ນ້ອງ. ໝົດເດືອນນີ້ກະຊິຮອດບຸນສົງການແລ້ວເນາະ ກະຊິໄດ້ເບິ່ງສົງການ ທ່ຽວຫຼິ້ນສົງການອີກພີ່ນ້ອງ. ເອົາ ພີ່ນ້ອງ ຕອນນີ້ກະຊິຮອດໝູ່ບ້ານທີ່ຊິໄປງານດອງມື້ນີ້ແລ້ວເນາະ. ເຫັນບໍ່ພີ່ນ້ອງ ມີອັນກັງຫັນລົມເນາະ ຢູ່ເທິງພູຫັ້ນນະພີ່ນ້ອງ ເປັນອັນເຂດຊາຍແດນລາວຫວຽດນາມເດ້ນັ້ນ. ຖ້າຂ້າມໄປຝັ່ງພຸ້ນກະຊິເປັນຫວຽດນາມເລີຍເດີພີ່ນ້ອງ. ແລ້ວເນາະ ໝູ່ບ້ານກະຫານທີ່ເຮົາຊິໄປງານດອງມື້ນີ້ ໂອ້ຍ ເພື່ອຊິມາຮອດພີ້ກະປະມານໃຊ້ເວລາ 40 ນາທີເນາະ 40 ນາທີລະ. ຫ່າງໄກຈາກບ້ານບ່າວໄທບ້ານນອກກະອັນ 20 ປາຍຫຼັກເນາະ ອັນນີ້ເນາະ. ເຫັນບໍ່ ລົດເຂົາເຈົ້າຈອດໄວ້ງານດອງຫຼາຍ. ຕອນນີ້ກະມາຮອດໝູ່ບ້ານງານດອງທີ່ເຮົາຊິໄປມື້ນີ້. ປູ້ ຍັງໃສ່ລິບສະຕິກບໍ່? ປາດໂທ້ ຢ້ານແຕ່ບໍ່ງາມເນາະ ຢ້ານແຕ່ບໍ່ງາມ. ບໍ່ ທາລິບສະຕິກກ່ອນ. ງາມແລ້ວນະ. ງາມຢູ່. ທາງນີ້ກຳລັງທາກາແຟຄືນເນາະ ມາຮອດແລ້ວ ເພາະວ່າຕອນມາແຕ່ເຮືອນນະ ແຕ່ງໂຕງາມແລ້ວ ພໍຂີ່ລົດແລ້ວກະລົມພັດເອົາໄປເບິດເນາະ ຄວາມງາມລອຍໄປຕາມອາກາດແລ້ວ. ອັນນີ້ຄືເອື້ອຍຂອງສາວທອງເດີ. ສາວທອງກໍມາບໍ່? ມາ. ຄືບໍ່ເຫັນມາຢູ່? ຕາມຫຼັງ. ມາຕາມຫຼັງບໍ່? ແມ່ນ. ໂອ້ ມາຕາມຫຼັງແລ້ວ. ມາຕາມຫຼັງເນາະ ສາວທອງນີ້ກໍໄດ້. ໂອ້ຍເນາະ ເບິ່ງ ຢ້ານແຕ່ບໍ່ງາມອີ່ຫຼີ. ຂ້ອຍເດ້ບໍ່ເຫັນຕົກແຕ່ງຫຍັງເນາະ ລ້ວນໆເລີຍຂ້ອຍ. ພີ່ນ້ອງ ຕອນນີ້ກະ ເອົາ ພີ່ນ້ອງ ຕອນນີ້ກະກຳລັງຍ່າງເຂົ້າໄປງານເນາະ. ໂຕ ນີ້ ປະຖົມມະເລີກ. ໂຕ ຕອນນີ້ເຈົ້າບ່າວເຈົ້າສາວກໍອອກລຳວົງແລ້ວເນາະ ເພາະວ່າເຮົາມາສາຍຕອນນີ້. ທັງຜູ້ເຖົ້າແມ່ເຖົ້າກ່ອນເນາະ. ເອົາ ໂອ້ ຄົນມາຄົນຫຼາຍເລີຍ ຄົນມາວັນເກີດຄົນຫຼາຍເລີຍເນາະ ເຕັມເລີຍ ເຕັມວົງເລີຍ. ຖືວ່າງານໃຫຍ່ທີ່ສຸດຢູ່ໃນເຂດຊົນນະບົດເດ້ນີ້ເນາະ ຢູ່ໃນຊົນເຜົ່າບຣູ ງານດອງຊົນເຜົ່າບຣູ. ແລະກະຄືເກົ່າພີ່ນ້ອງ ງານດອງຊົນເຜົ່າບຣູນີ້ຄືເຂົາເຈົ້າຈະມີການຫຼິ້ນປູປານ້ຳເຕົ້າຄືເກົ່າເນາະ. ທຸກໆງານດອງຕ້ອງມີ. ແຂກສານມາທາງໄກທາງໄກພີ່ນ້ອງເນາະ ເຕັມເລີຍບ້ານນີ້. ສຸດຍອດບັນຍາກາດມື້ນີ້ເນາະ ໂຄດຫຼາຍເລີຍ ເຕັມໆເລີຍ ແຂກມາຫຼາຍຂະໜາດ. ມີຢູ່ປະມານຈັກເຕັນເກາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ປະໂຕ. ຕອນນີ້ກະພາກັນກິນເຂົ້າກິນນ້ຳເນາະ. ໂອ້ຍ ຂອງກິນມື້ນີ້ຊິມີລາບງົວ ແລ້ວກະຊົ່ວໄກ່ເນາະ. ແຊບບໍ່? ແຊບບໍ່? ຫິວເຂົ້າ. ປະໂຕ ມີແຕ່ຄົນງາມເນາະ ນັ່ງນຳກັນ. ໂອ້ ສາວທອງບໍ່ກິນເຂົ້າບໍ່ ສາວທອງ? ບໍ່ຢາກບໍ່? ບໍ່ຢາກກິນເນາະ. ທີມງານເນາະ ຄັກແທ້ ຄັກແທ້ທີມງານ. ໂອ້ ມີແຕ່ຄົນຫຼໍ່ໆເນາະທີມງານນີ້ ຫຼໍ່ສຸດຄືຫົວໜ້າແກ້ງນັ້ນເນາະ. ແລ້ວກໍທ່ານວັນດີ ສະບາຍດີ ບ້ານສວນ ບ້ານສວນ. ສະບາຍດີ ທ່ານເຈ ທ່ານເອິມ ດຽວໆ ສະບາຍດີ ສະບາຍດີອາຈານ. ເຈົ້າ ເຈົ້າ ສະບາຍດີ. ໂອ້ ມາຈາກບ້ານໃດເນາະ? ສຽງດີສຽງມ່ວນແທ້. ທາງໝູ່ ພາກເອກກໍຄື ຈານເລີດເມືອງລາວເນາະ. ໂອ້ ເປັນຜູ້ກຳກັບການສະແດງວົງດົນຕີໜຸ່ມຄຳຫຼ້າ. ປາດໂທ້ ຄັກແທ້ເນາະ. ການສະແດງ ເປັນນັກຮ້ອງ. ໂອ້ ເປັນນັກດົນຕີ ເປັນນັກດົນຕີ. ໂອ້ ຖືວ່າຜູ້ພາກເອກເປັນຜູ້ກຳກັບການສະແດງເນາະ. ສາມາດຕິດຕໍ່ໄດ້ເນາະ. ເຈົ້າ ເຈົ້າ. ໂອ້ ໂດຍ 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 ໂດຍ. ທັງເບີໂທລະສັບ ທັງໃຕ້ຄອມເມັນເດີ. ໂອເຄ ໄດ້ເລີຍ. ໂອ້ຍ ພີ່ນ້ອງ ຄືແບບອາຈານອີ່ຫຍັງກະໂຄສົກແບບກັນເອງໝົດເລີຍເນາະ ແບບຄົນໃຈດີເບິດລະພີ່ນ້ອງ. ຮັບຜິດຊອບເລື່ອງດົນຕີ ໄກໆໄປໄດ້ເດີ. ໂອ້ ໂດຍ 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 ໂດຍ. ທາງດີເພິ່ນນະກໍບໍ່ຍອມ ໃຫ້ຍາວຕະຫຼອດ ໃຫ້ລຸຍຕະຫຼອດເນາະພີ່ນ້ອງ. ເຫັນແລ້ວ ເຫັນແລ້ວ ດຽວຂໍອະນຸຍາດກ່ອນ. ພາກັນເຫັນແລ້ວເດີ. ເປັນຫຍັງບໍ່ບອກອ້າຍແດ່ລະ ຢ່າໃຫ້ອ້າຍຢູ່ນອກ. ທັງເປັນໂຄສົກ ແລ້ວກະທັງຮ້ອງເພງ ເປັນຄົນທີ່ແບບສຽງດີເນາະ ໂຄສົກກໍໄດ້ ບໍ່ທຳມະດາເນາະ. ມືຄີບອດກໍຫຼໍ່ຫຼາຍ. ຕອນແລກເຫັນບໍ່ ເບິ່ງໄດ້ ຕອນແລກເບິ່ງບໍ່ເຫັນລະ. ເຫັນເລີຍ ເຫັນເລີຍ ເອີ ເອີ. ພີ່ນ້ອງເອີຍ ເອີຍ. ພາກັນເມົາແລ້ວຕອນນີ້ພີ່ນ້ອງ. ເປັນງານດອງຊົນເຜົ່າບຣູທີ່ແບບໃຫຍ່ທີ່ສຸດເນາະພີ່ນ້ອງ ໃນໝູ່ບ້ານເຂົາຈັດແບບງານໃຫຍ່ທີ່ສຸດ. ໂອ້ ເນາະ ມືຄີບອດກໍບໍ່ທຳມະດາ. ເຮັດ ເຮັດ ເຮັດ. ເອົາ ຍາວໄປ ຍາວໄປ ກິນເຫຼົ້າໃຫ້ແດ່ ກິນເຫຼົ້າໃຫ້ແດ່ ພໍໄດ້ລືມຜູ້ສາວ. ເອົາອີກແລ້ວພີ່ນ້ອງ ມັນຂຶ້ນເລື້ອຍໆເນາະຕອນນີ້. ໂອ້ຍ ເອົາ ມອບໃຫ້ ມອບໃຫ້ ເບິດແລ້ວ ສຸດແລ້ວ. ແມ່ກໍຕາມເນາະ. ເອົາໄປເອົາມາໄດ້ເຈີຊຽນເຫຼົ້າຂາວຢູ່ນີ້. ນີ້ຊຽນເຫຼົ້າຂາວພີ່ນ້ອງເອີຍ ຈັດໄປເນາະ. ມາ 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 ມາ. Yo, what's up, bro? Very good. YouTube. YouTube. YouTube, okay. YouTube and you? Yeah, I'm Guy, Israel. Laos number one. ໄດ້ເຈີຝຣັ່ງພີ່ນ້ອງເນາະ. ໂອ້ຍ ໄດ້ກິນ ມາແວະມາກິນເບຍນຳກັນເນາະ ສຸດຍອດເລີຍ. ຕັ້ງແຕ່ເຊົ້ານີ້ຫາເຫັນເຈົ້າສາວເນາະພີ່ນ້ອງ. ສະບາຍດີເຈົ້າສາວ. ສະບາຍດີ ເຈົ້າບ່າວທາງໃດ ເຈົ້າບ່າວ. ສະບາຍດີເດີ ສະບາຍດີເດີ. ໂອ້ຍ ໄດ້ພໍ້ຜູ້ສາວງາມອີກບາດ. ໃຊ່ເຈົ້າບ່າວ ເຈົ້າບ່າວກັບເຈົ້າສາວພາກັນແຍກຍ້າຍ ພາກັນມ່ວນ ພາກັນເມົາ. ໂດຍ. ສາວໆ ບໍ່ໄດ້ຜູກແຂນເດີ ເຈົ້າຈັ່ງຊິເອົາ. ຫ້ຢູ່ດີມີແຮງ ລ່ຳລວຍ ຂໍໃຫ້ມີລູກເຕັມບ້ານ ໃຫ້ມີຫຼານເຕັມເມືອງເດີ. ຮັກແພງໃຜໄປດົນໆ ມີຫຍັງກະຄ່ອຍເວົ້າຄ່ອຍຈາກັນເດີ. ເດີໆ ນ້ຳຕາໄວ້ ໃຫ້ມັນໄຫຼລົງຫົວໃຈ. ເຈົ້າສາວ ເຈົ້າສາວຕອບກັບແລ້ວ ເປັນເບຍບາດນີ້. ມາ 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 ເອົາ ຢູ່ດີມີແຮງເບິດໝູ່ສູ່ຄົນເດີ. ໂອເຄພີ່ນ້ອງ ໄດ້ຕຳແກ້ວກັບເຈົ້າສາວແລ້ວກະຊິໄດ້ເອົາຍ່າງອອກແລ້ວບັດນີ້ເນາະ. ຕັ້ງແຕ່ເຊົ້າຍັງບໍ່ໄດ້ເຫັນເຈົ້າບ່າວເລີຍເນາະພີ່ນ້ອງ. ດຽວຊິພາພີ່ນ້ອງໄປຫາເຈົ້າບ່າວກ່ອນເນາະ. ໂຈ້ ຜູ້ສາວມີແຕ່ຄົນງາມເນາະ. ເຈັດ ອໍ ເລືອກໝົດເລີຍ. ເອົາມາ ບໍ່ໄດ້ຜູກແຂນເດີ ຊິຜູກໃນນີ້ເລີຍ. ເອົາ ຂໍໃຫ້ຢູ່ດີມີແຮງ ລ່ຳລວຍເງິນທອງ ໄຫຼມາເທມາ ພັນເທົ່າໝື່ນເທົ່າເດີ. ມີຫຍັງກະຄ່ອຍເວົ້າຄ່ອຍຈາ ຂໍໃຫ້ມີລູກເຕັມບ້ານ ຂໍໃຫ້ມີຫຼານເຕັມເມືອງເດີ. ອ້າຍເດີ. ເຫັນເຈົ້າບ່າວ ຕະວັນຈະໜຶ່ງເດ ຈະໄດ້ອອກບໍ່ໄດ້. ເອີຍ ນັກຮ້ອງສອງຄົນເນາະ. ເຮັດ ເຮັດ ເຮັດ. ຄັກແທ້ເດ. ເມົາບໍ່? ເມົາແລ້ວບໍ່? ຮະ? ເມົາແລ້ວບໍ່? ຍັງບໍ່ເຖິງໂດ. ຢ່າໄປ ຢ່າໄປ. ເມົາແລ້ວພີ່ນ້ອງເອີຍ. ມ່ວນຫຼາຍ ມ່ວນຫຼາຍ. ຂໍໃຫ້ພີ່ນ້ອງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ. ໃຫ້ຄ້ຳຄູນ ຄ້ຳຄູນເດີຈານ. ກັບຈາກນີ້ຂໍໃຫ້ໄດ້ເມຍສອງ. ເຈົ້າບ່າວເຈົ້າສາວຢູ່ກັນຄົນລະໂຊນເລີຍເນາະ. ອະໂຕ ເຕັ້ນ ເຕັ້ນ ຜູ້ສາວເຕັ້ນ. ເຮັດແລ້ວ ເຮັດແລ້ວ. ນີ້ຄົນງາມ. ເອົາ ເວົ້າຜູ້ບ່າວຊິຫາ.